ມາເບິ່ງແດ່ເດີ ມີພິດບໍ່. ມັນຄືວ່າຕາກາດຢາກຊິສຸກປະມານນີ້ແຫຼະທຸກຄົນ. ປາດ ໂຕບັກໃຫຍ່ຄັກເນາະ. ມາລອງຈັບເບິ່ງດູສາວຕີ. ມາລອງຈັບເບິ່ງວ່າເຈັບປານໃດ ອັນຕອດນີ້. ເຮີ້ຍ ໂຄດໜັກເລີຍທຸກຄົນ. ເພິ່ນມາເກັບມັນແຕ່ເຊົ້າເລີຍມື້ນີ້ເນາະ. ເຈົ້າຈ້າງມາເທົ່າໃດເກາະ? 3 ລ້ານກີບ. 3 ລ້ານກີບ. ສວນຂອງສາວຕີປະມານ 3 ໄຮ່ເນາະທຸກຄົນເນາະ ນີ້ເນາະ. 3 ໄຮ່ ບໍ່ຮອດເຮັກຕາເນາະ. 3 ລ້ານກີບທຸກຄົນ. ທຸກຄົນຄິດວ່າຄຸ້ມບໍ່? ພຸ້ນ ເອົາໄປໄວ້ຢູ່ເທິງເນາະ. ປາດ ໃສ່ຈັ່ງໃດນະພີ່ນ້ອງ. ໄປ ເອົາໄວ້ຈັ່ງຊີ້ເລີຍ. ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ. ນີ້ ມື້ນີ້ກະໄດ້ຈ້າງລົດຄູໂບຕ້າເນາະ ໄຖສວນມັນພີ່ນ້ອງເນາະ, ກະຊິໄດ້ເລີ່ມປູກມັນແລ້ວພີ່ນ້ອງເອີຍເນາະ. ປີນີ້ໄດ້ຂາຍມັນໄດ້ປະມານ 5-6 ລ້ານນີ້ແຫຼະພີ່ນ້ອງເນາະ. ນີ້ ກໍເລີຍມື້ນີ້ວ່າງໆເນາະ ກະມາໄຖສວນໄວ້ເນາະ, ໄຖສວນແລ້ວກະເລີ່ມປູກເລີຍນະທຸກຄົນເນາະ. ເພາະວ່າຢູ່ບ້ານຂອງບ່າວໄທບ້ານນອກແມ່ນເລີ່ມປູກຕັ້ງແຕ່ເດືອນນີ້ແຫຼະເນາະ, ໜ້າໜາວນີ້ແຫຼະເນາະ ເຂົາເຈົ້າເລີ່ມປູກເນາະ. ບໍ່ໄດ້ຖ້າຝົນຕົກເດ້ພີ່ນ້ອງ. ບໍ່ຮູ້ຢູ່ທາງອື່ນແມ່ນເຂົາຈ້າງລົດເທົ່າໃດພີ່ນ້ອງ. ອັນນີ້ກໍຄືໄທບ້ານນອກຈ້າງໄຖລອຍ ແລ້ວກະຍົກລ່ອງເນາະ, ໄຖລອຍ ແລ້ວກະຍົກລ່ອງຄືນເນາະ. ເປັນສວນເກົ່າແລ້ວ ປູກມາຫຼາຍປີແລ້ວພີ່ນ້ອງ, ໄດ້ຈ້າງມາປະມານ 3 ລ້ານກີບເນາະທຸກຄົນເນາະ. ຢູ່ທາງຝັ່ງໄທເຂົາຈ້າງລົດໄຖສວນປູກມັນນີ້ລາຄາເທົ່າໃດກັນພີ່ນ້ອງ ກະຄອມເມັນມາບອກແດ່ເດີພີ່ນ້ອງ. ອັນນີ້ແມ່ນ 3 ລ້ານກີບເນາະ, ໄຖລອຍກ່ອນນີ້ເນາະ ແລ້ວກະຄ່ອຍມາຍົກລ່ອງທີຫຼັງພີ່ນ້ອງ. ລາຄາກໍແບບນີ້ເນາະ ປະມານນີ້ແຫຼະທຸກຄົນ. ສວນຂອງບ່າວໄທບ້ານນອກແມ່ນບໍ່ຮອດເຮັກຕາເນາະພີ່ນ້ອງ, ປະມານ 300 ເນາະ, ປະມານ 3 ໄຮ່ເນາະ. ນີ້ປະມານ 3 ໄຮ່ເນາະ, ບໍ່ແມ່ນ 300 ເດີທຸກຄົນ. ເບິ່ງຄືວ່າກວ້າງໆເນາະ ແຕ່ວ່າບໍ່ໄດ້ກວ້າງປານໃດເນາະ, ເພາະວ່າມີແຕ່ຂຸມໂບມເນາະ, ແຖວນີ້ມີຂຸມໂບມ ຂຸມລະເບີດຫຼາຍທຸກຄົນເນາະ. ທຸກຄົນ ພໍດີມາເຈີງູນະທຸກຄົນເນາະ. ດຽວງູຫຍັງທຸກຄົນ ມີພິດບໍ່ພີ່ນ້ອງ? ຜູ້ໃດຮູ້ເນາະ ນີ້ເນາະ. ມັນຖືກລົດໄຖຈາກສວນເນາະ ຈາກຂີ້ດິນອອກມາ ແລ້ວກະມັນຍັງບໍ່ຕາຍເນາະທຸກຄົນເນາະ. ເບິ່ງ ເປັນງູຊະນິດໃດພີ່ນ້ອງ? ນີ້ ມີພິດບໍ່ພີ່ນ້ອງ? ເຫັນບໍ່? ໃຜຮູ້ພີ່ນ້ອງຄອມເມັນມາເບິ່ງແດ່ເດີ ມີພິດບໍ່? ມັນຄືວ່າຕາກາດຢາກຊິສຸກປະມານນີ້ແຫຼະທຸກຄົນ. ປາດໂທ້ ໂອ້ ງູຊະນິດໃດເນາະ? ມີພິດບໍ່ນໍນີ້? ເບິ່ງ ໂອ້ ມັນຕາກາດຊິສຸກແລ້ວຮະ. ພີ່ນ້ອງ ຕອນນີ້ ສາວຕີກຳລັງມາເກັບເສດມັນຄືນເນາະ ຈາກລົດໄຖເນາະພີ່ນ້ອງເນາະ. ຄືມື້ນີ້ລະ ເພິ່ນຈ້າງລົດໄຖມາໄຖສວນເພິ່ນເນາະ. ນີ້ເພິ່ນມາເກັບເສດມັນຄືນ ແລ້ວກະເອົາໄປຂາຍຕໍ່ເນາະ. ບໍ່ຮູ້ວ່າຊິໄດ້ເທົ່າໃດມື້ນີ້ພີ່ນ້ອງ. ເສດມັນກະຫຼາຍຢູ່ເດ້ພີ່ນ້ອງເນາະ ເພາະວ່າມັນຢູ່ໃນພື້ນດິນຫຼາຍ. ລົດໄຖຄືນອອກມາ ແລ້ວກະມາເກັບໃສ່ກະສອບ ແລ້ວກະຊິໃສ່ລົດໄຖເນາະ ຈ້າງລົດໄຖອີກບັດນີ້. ນີ້ທຸກຄົນ ອາກາດເລີ່ມໜາວແຮງເນາະ. ມີ FC ທັກວ່າສາວຕີຕຸ້ຍຂຶ້ນເນາະ. ກິນເຂົ້າເນາະ ບໍ່ໄດ້ດົມ. ເກັບໄວ້ເນາະ. ຢູ່ລຸ່ມພຸ້ນກໍຍັງເລີຍທຸກຄົນ. ພຸ້ນ ເພິ່ນຊິໄປກອງໄວ້ຢູ່ລຸ່ມພຸ້ນເນາະ. ສະບາຍດີຕອນເຊົ້າເດີພີ່ນ້ອງເດີ ສະບາຍດີປີໃໝ່ເນາະ. ຂໍໃຫ້ທຸກທ່ານທຸກຄົນສຸຂະພາບແຂງແຮງເນາະ. ສຳລັບໄທບ້ານນອກ ປີໃໝ່ປີເກົ່າກໍເຮັດວຽກຄືເກົ່າລະພີ່ນ້ອງເນາະ. ນີ້ ຈ້າງລົດ ແຕ່ເພິ່ນກຳລັງໄຖລອຍເນາະ. ດຽວຈັກໜ້ອຍເພິ່ນກະຍົກຄັນຄູອີກເນາະທຸກຄົນ. ດຽວເຮົາມາເກັບເສດມັນຕົ້ນຊອຍສາວຕີນຳກັນເນາະ. ຍັງມີຢູ່ເນາະເສດມັນ. ດຽວເຮົາມາເກັບນຳກັນເນາະ ແລ້ວກະຊິໃສ່ລົດໄຖເນາະ ມື້ນີ້ວ່າໄດ້ເທົ່າໃດ. ມື້ນີ້ມາກັບສາວຕີ ແລ້ວກະນ້ອງສາວເນາະ ນ້ອງຂ້າວຊອຍເນາະທຸກຄົນເນາະ. ມາກັນສາມຄົນເນາະມື້ນີ້. ໂອ້ ອາກາດມື້ນີ້ກໍໜາວຄັກເນາະທຸກຄົນເນາະ. ຄົນເກັບມັນຈົນບໍ່ເຫັນຮອດມັນເນາະ. ເພິ່ນມາເກັບມັນແຕ່ເຊົ້າເລີຍມື້ນີ້ເນາະ. ເຈົ້າຈ້າງມາເທົ່າໃດເກາະ? 3 ລ້ານກີບ. 3 ລ້ານກີບ. ສວນຂອງສາວຕີປະມານ 3 ໄຮ່ເນາະທຸກຄົນເນາະ ນີ້ເນາະ. 3 ໄຮ່ ບໍ່ຮອດເຮັກຕາເນາະ. 3 ລ້ານກີບທຸກຄົນ. ທຸກຄົນຄິດວ່າຄຸ້ມບໍ່? ໄຖລອຍແລ້ວກະຍົກລ່ອງໃໝ່ເນາະ ວ່າໝ່ອງນີ້ເຮັດຫຼາຍປີແລ້ວພີ່ນ້ອງເອີຍເນາະ ກໍເລີຍມັນຕົ້ນມັນບໍ່ງາມເນາະ ດິນມັນຈືດປະມານນີ້ທຸກຄົນ ຕ້ອງໄດ້ໃສ່ປຸຍເນາະ ຈັ່ງຊິງາມ. ຈັ່ງໆ ເລີຍ. ລຽບຮ້ອຍພີ່ນ້ອງ. ໂອ້ ວັນນີ້ເພິ່ນວ່າຫັກແລ້ວ ຕ້ອງໄດ້ກັບຄືນເອົາໄປສ້ອມກ່ອນເນາະ. ນີ້ ເຄີຍເຫັນບໍ່ພີ່ນ້ອງ ມັນຫັກໝ່ອງນີ້ເນາະ. ໂອ້ ແລ້ວແຫຼະບັດນີ້ຫົວໜ້າເນາະ ແປງ ກັບຄືນແລ້ວບັດນີ້ ເກີດບັນຫາແລ້ວພີ່ນ້ອງເອີຍເນາະ. ວ່າຊິໄດ້ປູກມັນແລ້ວ ມື້ນີ້ບໍ່ໄດ້ປູກຊ້ຳ. ນີ້ ມີແຕ່ເພິ່ນປະແນວໄຖເນາະ ໃນນີ້ລະ ແລ້ວກະເມືອແປງລົດກ່ອນ ເພາະວ່າເຫຼັກນະຫັກນະທຸກຄົນເນາະ. ໂອ້ ເກີດບັນຫາແລ້ວບາດນີ້ ແລ້ວລະ. ແລ້ວເນາະ ວ່າຊິເຮັດໄວກໍຍັງຊ້າຄືເກົ່າເນາະ. ກັບຄືນແລ້ວມື້ນີ້ ກັບໄປແປງກ່ອນ ລົດເພແລ້ວ. ໄຖຫາກໍໄດ້ເຄິ່ງໜຶ່ງເນາະ. ແລ້ວບັດນີ້ກັບຄືນແລ້ວບັດນີ້ ປະກັນໄຖໃນສວນເລີຍເນາະ. ໂອ້ ຄົນ ໂອ້ ໄຖສວນມື້ນີ້ເນາະ ເຈີແຕ່ຂີ້ເຂັບກັບງູເນາະ. ປາດ ບໍ່ແມ່ນເລກຊິອອກບໍ່ມື້ແລງ? ເລກຂີ້ເຂັບອອກບໍ່ພີ່ນ້ອງ? ປາດ ໂຕບັກໃຫຍ່ຄັກເນາະ. ມາລອງຈັບເບິ່ງດູສາວຕີ ມາລອງຈັບເບິ່ງວ່າເຈັບປານໃດ ອັນຕອດນີ້. ປາດ ພີ່ນ້ອງເອີຍ ນີ້ ຂີ້ເຂັບ ຂີ້ເຂັບ ພີ່ນ້ອງເອີຍ ເນາະ. ພາສາໄທເອີ້ນວ່າໂຕຫຍັງ? ຕະຂາບບໍ? ພາສາລາວເອີ້ນວ່າຂີ້ເຂັບ ພີ່ນ້ອງ. ໂອ້ ຄືຊິເຈັບຄັກເນາະ ມັນຕອດເນາະ. ລອງມາຈັບເບິ່ງດູ. ໄລ່ໄປ ໂອ້ ເຮີ້ຍ ໂຄດໜັກເລີຍທຸກຄົນ ໂຄດໜັກເລີຍພີ່ນ້ອງເອີຍ. ມາເດີ ມາຊ່ອຍນ້ອງຕີແດ່ ຊິຕາຍແລ້ວເນາະ ເພື່ອຊິໄດ້ເງິນແຕ່ລະບາດ. ມື້ນີ້ສາວຕີວ່າຊິເກັບມັນໃຫ້ຫຼາຍໆເນາະ ແຕ່ວ່າລົດເພສາກ່ອນເນາະ ລົດທີ່ໄຖສວນສາວຕີ. ພີ່ນ້ອງ ວ່າຊິເກັບມັນໃຫ້ມັນແລ້ວເນາະ ມື້ນີ້ເນາະ ບໍ່ໄດ້ເກັບຊ້ຳພີ່ນ້ອງເອີຍເນາະ ລົດກໍເພພີ່ນ້ອງເນາະ. ນີ້ ໂອ້ ພີ່ນ້ອງ ຜູ້ ແນວໄຖລົດນະ ເພິ່ນປະ ເຫັນບໍ່ພີ່ນ້ອງ? ມື້ອື່ນອີກແຫຼະ ເພິ່ນຊິໄດ້ໄຖໃຫ້ອີກເນາະ ນີ້ເນາະ. ແລ້ວແຫຼະ ສາວຕີກະວ່າຊິໄດ້ເກັບມັນໄປຂາຍເລີຍມື້ນີ້ເນາະ. ເພິ່ນໄຖໄດ້ເຄິ່ງໜຶ່ງ ແລ້ວກະເກັບໄດ້ເຄິ່ງໜຶ່ງເນາະພີ່ນ້ອງເນາະ. ເບິ່ງນີ້ ມັນເປັນຄືນິນຈາເນາະ ເພິ່ນຢ້ານຖືກແດດເນາະພີ່ນ້ອງ. ອັນນີ້ນິນຈາເນາະ ນິນຈາເຕົ່າເນາະ. ໂອ້ ພຸ້ນ ນ້ອງຂາວຊອຍເນາະພີ່ນ້ອງ ຢາກໄດ້ເງິນເຕີມບັດໂທລະສັບເນາະ ກໍເລີຍອອກມາເກັບມັນຕົ້ນຄືກັນ. ອັນນີ້ເກັບເສດນະ ຈາກລົດໄຖນະພີ່ນ້ອງ ກໍມີຫຼາຍຢູ່ເນາະ ໄດ້ປະມານສອງສາມກະສອບນີ້ແຫຼະ. ບໍ່ຮູ້ວ່າຂາຍໄດ້ເທົ່າໃດພີ່ນ້ອງເນາະ ລາຄາກໍຄືວ່າແຫຼະພີ່ນ້ອງເອີຍເນາະ ໂລລະ 1,400 ແລ້ວດຽວນີ້ເນາະ. ຕີງໜ້ອຍໜຶ່ງ ຕີງກະບໍ່ໄດ້ຕີງຫຼາຍພີ່ນ້ອງເນາະ ຄັນຕີງຫຼາຍສາວຕີກະຊິດີໃຈແລ້ວພີ່ນ້ອງເນາະ. ແຕ່ວ່າປີນີ້ກະເຮັດມັນຕົ້ນຄືເກົ່າແຫຼະທຸກຄົນ ບໍ່ມີແນວຈະເຮັດເນາະ ສາວຕີເນາະ. ແມ່ນແລ້ວ ອາຊີບຫຼັກຂາດບໍ່ໄດ້ເນາະ ຄືເຮັດຕອນແລກໆກະຂຸດເອົາເນາະ. ມາປີນີ້ກະໄຖອີກພີ່ນ້ອງເນາະ ຂຸດບໍ່ໄຫວແລ້ວ ສາວຕີວ່າເນາະ. ໂອ້ ເບິ່ງພີ່ນ້ອງ ເພິ່ນໄຖໄດ້ເຄິ່ງໜຶ່ງ ອັນນີ້ເພິ່ນໄຖລອຍເດີພີ່ນ້ອງເດີ ຍັງບໍ່ທັນໄດ້ໄຖຍົກຄັນຄູເນາະ ນີ້ເນາະ ໄຖລອຍນີ້ເນາະ. ນີ້ ປາດ ເມື່ອກີ້ນີ້ເພິ່ນກໍເຈີງູບັກຫຼາຍໆ ພີ່ນ້ອງ ງູເນາະ ງູບໍ່ ຂີ້ເຂັບບໍ່ ຫຼາຍທຸກຄົນເນາະ. ເອົາ ສະບາຍດີປີໃໝ່ພີ່ນ້ອງ ສາວຕີຍັງເຮັດວຽກຄືເກົ່າແຫຼະທຸກຄົນ. ຜູ້ໃດທີ່ຮັບຊົມກະຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ຢາກສະໜັບສະໜູນສາວຕີກໍສະໜັບສະໜູນໄດ້ເນາະ ສະໜັບສະໜູນການເກັບມັນຕົ້ນຊອຍເນາະ. ໂອ້ ນີ້ນ້ອງຂາວຊອຍເນາະ ເພິ່ນໄດ້ມັນຕົ້ນ ມີແຕ່ຫົວໃຫຍ່ໆເນາະທຸກຄົນເນາະ. ອັນນີ້ຄືມັນຕົ້ນຫົວໃຫຍ່ນີ້ ຄືມັນຕົ້ນຕັ້ງແຕ່ປີກາຍປີກ່ອນນີ້ພີ່ນ້ອງເອີຍເນາະ ເພາະວ່າມັນຝັງຢູ່ໃນຂີ້ດິນເນາະ ເມື່ອລົດໄຖອອກມາແລ້ວກະ ມັນກໍເລີຍດັນອອກມາຄືນເນາະ ນີ້ເນາະ. ນີ້ເປັນມັນຕົ້ນຫຼາຍປີແລ້ວ ເຫັນບໍ່ພີ່ນ້ອງ? ເບິ່ງນີ້ກໍແມ່ນຮູ້ເນາະ ແຕ່ວ່າມັນຕົ້ນນີ້ຝັງຢູ່ຂີ້ດິນຫຼາຍປີກະບໍ່ເໝັນບໍ່ເນົ່າເດ້ທຸກຄົນ ຍັງຄືເກົ່າເລີຍເນາະ. ນີ້ເຫັນບໍ່ນີ້ ຕັ້ງແຕ່ປີກາຍປີກ່ອນນີ້ເນາະ ແຕ່ວ່າຍັງບໍ່ເນົ່າເລີຍເນາະ ຍັງໄດ້ຢູ່ເນາະ. ເຫັນບໍ່ນີ້ ເຫັນບໍ່ພີ່ນ້ອງນະ? ເຫັນບໍ່? ຍັງງາມໆເລີຍນັ້ນເລີຍເນາະພີ່ນ້ອງ. ມັນຕົ້ນຝັງຢູ່ຂີ້ດິນຫຼາຍປີກະບໍ່ເນົ່າທຸກຄົນເນາະ. ໂ ໂອ້ ເປັນແນວນັ້ນ. ນີ້ຫົວໃຫຍ່ຂະໜາດເລີຍນີ້. ແບກໄປໄວ້ຢູ່ເທິງເນາະ ແລ້ວກະ ຖ້າມື້ອື່ນນະ ເກັບໄດ້ປະມານສາມສີ່ກະສອບ ແລ້ວກະຊິໂທລົດໄຖມາແກ່ເນາະ. ເອົາໄວ້ສ່ຳນີ້ກ່ອນພີ່ນ້ອງ ດຽວແອວຫັກເນາະ ໄປເທື່ອລະໜ້ອຍນີ້ແຫຼະ. ພຸ້ນ ເອົາໄປໄວ້ຢູ່ເທິງເນາະ. ປາດ ໃສ່ຈັ່ງໃດພີ່ນ້ອງ ໄປ ເອົາໄວ້ຈັ່ງຊີ້ເລີຍ. ອາກາດມື້ນີ້ໜາວ ລົມແຮງພີ່ນ້ອງ.